ຂໍຮຽນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາສະຫາຍຄະນະຜູ້ແທນຂັ້ນສູງພັກລັດຫວຽດນາມ ແລະ ບັນດາສະຫາຍການນຳຂັ້ນສູງພັກລັດ ກໍຄືການນຳຂອງບັນດາອົງການ, ກະຊວງ ແລະ ທ້ອງຖິ່ນຂອງລາວ ທີ່ຢູ່ທີ່ນີ້ ແລະ ຢູ່ບັນດາແຂວງທີ່ຮັບຊົມຜ່ານການຖ່າຍທອດສົດທີ່ນັບຖື. ມື້ນີ້ຢູ່ທີ່ນະຄອນຫຼວງວຽງຈັນ, ພວກເຮົາໄດ້ຮັບກຽດຢ່າງສູງ ຈັດກອງປະຊຸມແຈ້ງຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມຂຶ້ນຢ່າງເປັນທາງການ, ຊຶ່ງເປັນເຫດການການເມືອງທີ່ມີຄວາມໝາຍສຳຄັນເປັນພິເສດ ຕໍ່ສາຍພົວພັນລະຫວ່າງສອງພັກລາວ-ຫວຽດນາມ ແລະ ເປັນຄັ້ງທຳອິດທີ່ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໃຫ້ກຽດມາແຈ້ງດ້ວຍຕົວເອງ ຕໍ່ກັບບັນດາສະຫາຍການນຳຂັ້ນສູງພັກລັດ ກໍຄືການນຳຂອງບັນດາອົງການ, ກະຊວງ ແລະ ທ້ອງຖິ່ນຂອງລາວ, ຊຶ່ງເປັນການໃຫ້ຄວາມສຳຄັນ ແລະ ເຊື່ອໝັ້ນຊຶ່ງກັນແລະກັນໃນລະດັບສູງຂອງສອງພັກ, ສອງລັດ, ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ເວົ້າລວມ, ເວົ້າສະເພາະຄວາມເອົາໃຈໃສ່ຂອງສະຫາຍເລຂາທິການໃຫຍ່ ໂຕ ເລິມ ທີ່ມີຕໍ່ພັກ, ລັດ, ປະຊາຊົນລາວ, ອັນເປັນການຢືນຢັນເຖິງນ້ຳໃຈແຫ່ງຄວາມສາມັກຄີຮັກແພງອັນດູດດື່ມ ຖານສະຫາຍອ້າຍນ້ອງ ແລະ ຄວາມມີຊີວິດຊີວາຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ. ກອງປະຊຸມມື້ນີ້ຈະເປັນໂອກາດອັນດີໃຫ້ແກ່ບັນດາສະຫາຍການນຳຂັ້ນສູງຂອງພັກ, ລັດ, ກໍຄືການນຳຂອງບັນດາອົງການ, ກະຊວງ ແລະ ທ້ອງຖິ່ນຂອງລາວ ໄດ້ເຂົ້າໃຈກຳໄດ້ຢ່າງເປັນລະບົບ ແລະ ຮອບດ້ານກ່ຽວກັບວິໄສທັດ, ທິດທາງ ແລະ ຍຸດທະສາດທີ່ສຳຄັນຂອງການພັດທະນາປະເທດຫວຽດນາມ ທີ່ໄດ້ຮັບຮອງເອົາໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ເພື່ອເປັນບົດຮຽນ, ເປັນຂໍ້ມູນ ແລະ ໝູນໃຊ້ເຂົ້າໃນການຈັດຕັ້ງຜັນຂະຫຍາຍມະຕິ 12 ຂອງສູນ ຂອງພັກປະຊາຊົນປະຕິວັດລາວ ຕາມເງື່ອນໄຂ ແລະ ສະພາບຄວາມເປັນຈິງຂອງເຮົາ. ພ້ອມດຽວກັນນັ້ນ, ຍັງເປັນທິດທາງໃຫ້ແກ່ການສືບຕໍ່ເພີ່ມທະວີ ແລະ ຊຸກຍູ້ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ລາວ-ຫວຽດນາມ ໃນຊຸມປີຕໍ່ໜ້າ ໃຫ້ນັບມື້ນັບກວ້າງຂວາງ ແລະ ມີໝາກຜົນຕົວຈິງຍິ່ງຂຶ້ນ. ໃຫ້ກຽດເຂົ້າຮ່ວມກອງປະຊຸມທີ່ມີຄວາມໝາຍສຳຄັນນີ້, ຂໍສະແດງຄວາມກຳນັບຊົມເຊີຍ ສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ. ຂໍຊົມເຊີຍ. ຂໍສະແດງຄວາມກຳນັບຊົມເຊີຍ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ. ຂໍຊົມເຊີຍ. ບັນດາສະຫາຍໃນຄະນະພັກ ໃນຄະນະຜູ້ແທນຂັ້ນສູງພັກລັດຫວຽດນາມ ທີ່ມາຢ້ຽມຢາມລັດຖະກິດ ສປປ ລາວ ແລະ ບັນດາສະຫາຍການນຳຂັ້ນສູງພັກລັດ ກໍຄືການນຳຂອງບັນດາອົງການ, ກະຊວງ, ນະຄອນຫຼວງວຽງຈັນ ທັງໝົດປະມານ 700 ສະຫາຍທີ່ມີໃນທີ່ປະຊຸມແຫ່ງນີ້. ຂໍຊົມເຊີຍ. ພ້ອມດຽວກັນນັ້ນ, ຍັງມີບັນດາສະຫາຍຄະນະບໍລິຫານງານພັກແຂວງ ທີ່ຕິດຕາມຮັບຊົມ ແລະ ຮັບຟັງຜ່ານການຖ່າຍທອດສົດທາງໂທລະພາບຢູ່ແຂວງຕ່າງໆ ໃນຂອບເຂດທົ່ວປະເທດ. ຂໍຊົມເຊີຍ. ຮຽນບັນດາສະຫາຍ, ປະຕິບັດຕາມວາລະກອງປະຊຸມ, ຕໍ່ໄປຂ້າພະເຈົ້າຂໍຕາງໜ້າໃຫ້ຄະນະຈັດຕັ້ງພິທີ ຂໍຖືເປັນກຽດຢ່າງສູງ ຮຽນເຊີນສະຫາຍເລຂາທິການໃຫຍ່ ໂຕ ເລິມ ໃຫ້ກຽດແຈ້ງຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ. ຂໍຮຽນເຊີນ. Kính thưa đồng chí Tổng Bí thư Ban Chấp hành Trung ương Đảng Nhân dân Cách mạng Lào, Chủ tịch nước Cộng hòa Dân chủ Nhân dân Lào, ປະທານປະເທດປະຊາຊົນລາວ ທອງລຸນ ສີສຸລິດ ທີ່ເຄົາລົບນັບຖືຢ່າງສູງ. ຮຽນບັນດາສະຫາຍຕາງໜ້າການນຳພັກລັດ, ບັນດາສະຫາຍການນຳບັນດາກະຊວງຂະແໜງການ ແລະ ບັນດາທ້ອງຖິ່ນຂອງລາວທີ່ຮັກແພງ ແລະ ບັນດາສະຫາຍລາວຫວຽດນາມທີ່ເຂົ້າຮ່ວມໃນກອງປະຊຸມໃນມື້ນີ້. ມື້ນີ້ໃນທ່າມກາງບັນຍາກາດທີ່ເຕັມໄປດ້ວຍຄວາມຈິງໃຈ, ຄວາມເຊື່ອໝັ້ນເຊິ່ງກັນແລະກັນ ແລະ ຄວາມສາມັກຄີພິເສດລາວຫວຽດນາມ, ຂ້າພະເຈົ້າມີຄວາມຕື່ນຕັນໃຈ ແລະ ມີຄວາມຍິນດີເປັນຢ່າງຍິ່ງ ໃນນາມຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຂໍແຈ້ງມາຍັງບັນດາສະຫາຍ ບັນດາຜົນສຳເລັດ ອັນຫຼັກໆຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ຊຶ່ງໄດ້ຈັດຂຶ້ນແຕ່ວັນທີ 19 ມັງກອນ 2026 ຫາວັນທີ 23 ມັງກອນ 2026 ໂດຍມີເນື້ອໃນດັ່ງຕໍ່ໄປນີ້. ອັນທີໜຶ່ງ ແມ່ນຂໍ້ມູນກ່ຽວກັບກອງປະຊຸມໃຫຍ່ຄັ້ງທີ 14 ໂດຍສັງເຂບ. ກ່ອນອື່ນໝົດ, ຂ້າພະເຈົ້າຂໍເວົ້າເຖິງຄວາມໝາຍຂອງກອງປະຊຸມໃຫຍ່ດັ່ງກ່າວ. ກອງປະຊຸມໃຫຍ່ຄັ້ງທີ 14 ມີຄວາມໝາຍທາງປະຫວັດສາດອັນເລິກເຊິ່ງ, ເມື່ອເວລາທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນຫວຽດນາມ ໄດ້ສາມັກຄີກັນ, ເອກະພາບເປັນຈິດໜຶ່ງໃຈດຽວ ແລະ ຕັດສິນໃຈທີ່ຈະບັນລຸເປົ້າໝາຍຍຸດທະສາດສອງຢ່າງໃຫ້ສຳເລັດ ຄື 100 ປີ ປະເທດພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ 1930-2030 ແລະ 100 ປີແຫ່ງວັນສ້າງຕັ້ງສາທາລະນະລັດປະຊາທິປະໄຕຫວຽດນາມ, ປັດຈຸບັນແມ່ນສາທາລະນະລັດສັງຄົມນິຍົມຫວຽດນາມ 1945-2045. ພ້ອມທັງໄດ້ສະເຫຼີມສະຫຼອງ 40 ປີຂອງພາລະກິດແຫ່ງການປ່ຽນແປງໃໝ່ 1986-2026 ດ້ວຍບັນດາຜົນສຳເລັດອັນສຳຄັນ ໄດ້ສ້າງໃຫ້ປະເທດຫວຽດນາມມີພາລະກິດອັນໃຫຍ່ຫຼວງ, ກຳລັງແຮງບົ່ມຊ້ອມຖານະບົດບາດ ແລະ ອິດທິພົນຊື່ສຽງຂອງສາກົນ ຄືດັ່ງປັດຈຸບັນ. ບົນພື້ນຖານບັນດາຂີດໝາຍອັນສຳຄັນເຫຼົ່ານັ້ນ, ກອງປະຊຸມໃຫຍ່ຄັ້ງທີ 14 ຂອງພັກ ໂດຍມີວິໄສທັດຍຸດທະສາດ ໄດ້ເປີດທິດທາງໃຫ້ແກ່ເສັ້ນທາງແຫ່ງການພັດທະນາໃນໄລຍະຍາວຂອງປະເທດ, ບໍ່ພຽງແຕ່ໃນທົດສະຕະວັດຕໍ່ໄປເທົ່ານັ້ນ, ແຕ່ຫາກຍັງໃນ 100 ປີຂ້າງໜ້າຂອງປະເທດຫວຽດນາມ. ເມື່ອເຂົ້າສູ່ໄລຍະໃໝ່, ໂລກຄາດວ່າຈະສືບຕໍ່ມີການຜັນປ່ຽນທີ່ແຂງແຮງໃນໂຄງສ້າງດ້ານອຳນາດ, ຮູບແບບການເຕີບໂຕ ແລະ ລະບຽບເສດຖະກິດ. ສຳລັບຫວຽດນາມ, ກາລະໂອກາດ ແລະ ສິ່ງທ້າທາຍຕ່າງໆ ແມ່ນໃຫຍ່ຫຼວງ ແລະ ເຊື່ອມຈອດເຂົ້າກັນ. ກາລະໂອກາດແມ່ນມາຈາກໝາກຜົນຂອງການປະຕິຮູບຈາກຕະຫຼາດອັນໃຫຍ່ຫຼວງ, ຈາກຜົນສຳເລັດຂອງວິທະຍາສາດເຕັກໂນໂລຈີ, ຈາກຄວາມມຸ່ງຫວັງຂອງປະຊາຊົນເພື່ອຄວາມກ້າວໜ້າ. ສິ່ງທ້າທາຍຕ່າງໆເກີດຂຶ້ນຈາກຄວາມແອອັດພາຍໃນ, ຈາກຄວາມຕ້ອງການຂອງການພັດທະນາຢ່າງວ່ອງໄວ ແລະ ຍືນຍົງ, ຈາກການປ່ຽນແປງຂອງສະພາບແວດລ້ອມຍຸດທະສາດ ແລະ ຈາກບັນດາສິ່ງທ້າທາຍເພີ່ມຂຶ້ນຂອງຄວາມໝັ້ນຄົງທີ່ບໍ່ແມ່ນການທະຫານ. ໃນສະພາບການດັ່ງກ່າວນັ້ນ, ກອງປະຊຸມໃຫຍ່ໄດ້ຮຽກຮ້ອງຕ້ອງປະເຊີນໜ້າກັບຄວາມເປັນຈິງ, ປະເມີນສະຖານະການຢ່າງຖືກຕ້ອງ, ຕ້ອງຕັດສິນໃຈປ່ຽນແປງໃໝ່ຈິນຕະນາການ, ປັບປຸງລະບອບລະບຽບການໃຫ້ສຳເລັດ ແລະ ຍົກສູງຂີດໝາຍ ຂີດຄວາມສຳຄັນ ແລະ ຍົກສູງຂີດຄວາມສາມາດໃນການບໍລິຫານປະເທດ, ຕ້ອງປະຕິບັດຢ່າງແຂງແຮງ, ເດັດຂາດ, ບຸກທະລຸ, ປະສິດທິຜົນ ເພື່ອປະເທດຫວຽດນາມທີ່ສັນຕິພາບ, ເອກະລາດ, ປະຊາທິປະໄຕ, ຈະເລີນຮຸ່ງເຮືອງ, ສີວິໄລ ແລະ ມີຄວາມຜາສຸກ, ກ້າວໄປສູ່ສັງຄົມນິຍົມຢ່າງໝັ້ນຄົງ. ສຳລັບຂະບວນການກະກຽມໃຫ້ແກ່ກອງປະຊຸມໃຫຍ່ນັ້ນ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ແລະ ກົມການເມືອງ, ຄະນະເລຂາທິການ ໄດ້ສ້າງແຜນແມ່ບົດ ໂດຍກຳນົດຄວາມຮຽກຮ້ອງທີ່ສູງ ແລະ ຄົບຖ້ວນຮອບດ້ານສຳລັບການກະກຽມຈັດຕັ້ງກອງປະຊຸມໃຫຍ່. ການກະກຽມເອກະສານຕ່າງໆ ເພື່ອນຳສະເໜີຕໍ່ກອງປະຊຸມໃຫຍ່ຄັ້ງທີ 14 ຂອງພັກແມ່ນໄດ້ກະກຽມມາແຕ່ດົນ. ບົນຈິດໃຈທີ່ເຂັ້ມງວດ, ເປັນລະບົບ, ມີລັກສະນະວິທະຍາສາດ, ມີປະຊາທິປະໄຕ, ຄະນະບໍລິຫານງານສູນກາງພັກໄດ້ໃຫ້ຄຳຄິດເຫັນກ່ຽວກັບເນື້ອໃນຂອງເອກະສານເປັນຫຼາຍຄັ້ງ. ພ້ອມດຽວກັນນັ້ນ, ເອກະສານດັ່ງກ່າວຍັງໄດ້ຂໍຄຳຄິດຄຳເຫັນຢ່າງກວ້າງຂວາງຈາກສະມາຊິກສະພາແຫ່ງຊາດ, ແນວໂຮມປະເທດຊາດຫວຽດນາມ, ບັນດາອົງການຈັດຕັ້ງການເມືອງສັງຄົມ, ພະນັກງານ, ສະມາຊິກພັກ ແລະ ປະຊາຊົນທົ່ວປະເທດ, ກໍຄືຊາວຫວຽດນາມທີ່ອາໄສຢູ່ຕ່າງປະເທດ. ໂດຍອີງຕາມຕົວເລກສະຖິຕິ, ພວກຂ້າພະເຈົ້າໄດ້ຮັບການປະກອບຄຳເຫັນເກືອບ 5 ລ້ານຄັ້ງ, ດ້ວຍຄຳຄິດຄຳເຫັນເກືອບ 14 ລ້ານຄຳຄິດຄຳເຫັນ. ໜຶ່ງໃນບັນດາຈຸດໂດດເດັ່ນແມ່ນຮ່າງບົດລາຍງານການເມືອງ, ຊຶ່ງໄດ້ກວມເອົາບົດລາຍງານສາມສະບັບ, ຈາກບົດລາຍງານການເມືອງ, ບົດລາຍງານເສດຖະກິດສັງຄົມ ແລະ ບົດລາຍງານສະຫຼຸບກ່ຽວກັບວຽກງານການກໍ່ສ້າງພັກ. ເຂົ້າກັບບົດລາຍງານທີ່ສົມບູນຄົບຖ້ວນ, ມີຈຸດສຸມ, ກະທັດຮັດ, ເຂົ້າໃຈງ່າຍ ແລະ ໂຮມເອົາພູມປັນຍາຂອງທົ່ວພັກທົ່ວລັດ, ຮັກສາລັກສະນະໂລຈິກ, ຈື່ງ່າຍ ແລະ ສາມາດຜັນຂະຫຍາຍໄດ້ງ່າຍ. ຮຽນບັນດາສະຫາຍ, ສຳລັບເອກະສານມາເຖິງປັດຈຸບັນນີ້, ກອງປະຊຸມໃຫຍ່ຂອງພວກຂ້າພະເຈົ້າກໍໄດ້ຈັດຕັ້ງຢ່າງສຳເລັດໄປແລ້ວ. ບັນດາຄຳເຫັນທີ່ໄດ້ປະກອບໃນກອງປະຊຸມນັ້ນ ກໍໄດ້ເປັນເອກະພາບກັນວ່າຈະໄດ້ຮັບຮອງຜ່ານເອກະສານດັ່ງກ່າວ. ແລະ ໃນມື້ນີ້ ເອກະສານສະບັບດັ່ງກ່າວນັ້ນຈະໄດ້ຮັບຮອງຜ່ານ. ຢ່າງເປັນທາງການ ແລະ ມື້ນີ້ຈະໄດ້ມີການແຈກຢາຍ ແລະກະໄດ້ແຈ້ງຢ່າງທົ່ວເຖິງໃນສື່ມວນຊົນຕ່າງໆຂອງຫວຽດນາມ ແລະກະໄດ້ສົ່ງໄປຍັງບັນດາສະມາຊິກພັກໃນທົ່ວພັກ ກໍຄືເພື່ອແຈ້ງໃຫ້ປະຊາຊົນຜ່ານປຶ້ມຄູ່ມືຂອງສະມາຊິກພັກ. ພວກຂ້າພະເຈົ້າກໍສະແດງນ້ຳໃຈຈິດໃຈດັ່ງກ່າວນັ້ນ ໃນການເດີນທາງຢ້ຽມຢາມທາງລັດຖະກິດຂອງຂ້າພະເຈົ້າ ພ້ອມດ້ວຍຄະນະຜູ້ແທນຂັ້ນສູງຫວຽດນາມໃນຄັ້ງນີ້ ກໍເປັນການຢ້ຽມຢາມທີ່ພິເສດຫຼາຍ. ພວກຂ້າພະເຈົ້າກໍໄດ້ຮັບການຕ້ອນຮັບອັນອົບອຸ່ນຈາກບັນດາສະຫາຍ ແລະ ໃນມື້ນີ້ ອັນນີ້ກໍເປັນຄະນະຜູ້ແທນຂັ້ນສູງ ຄະນະທຳອິດທີ່ພວກຂ້າພະເຈົ້າໄດ້ເດີນທາງໄປເຄື່ອນໄຫວຢູ່ຕ່າງປະເທດ ແລະກະປະເທດລາວກໍເປັນປະເທດທຳອິດທີ່ພວກຂ້າພະເຈົ້າເລືອກເອົາຈະເດີນທາງມາຢ້ຽມຢາມໃນຄັ້ງນີ້. ໃນຄະນະຂອງພວກຂ້າພະເຈົ້າກໍມີບັນດາສະຫາຍໃນກຳມະການສູນກາງພັກ ມີຫຼາຍສະຫາຍຢູ່ໃນກົມການເມືອງ, ຄະນະເລຂາທິການ. ບໍ່ພຽງແຕ່ເລຂາທິການໃຫຍ່ຕິດຕາມຄະນະ, ກໍຍັງມີສະຫາຍນາຍົກລັດຖະມົນຕີ, ຍັງມີສະຫາຍປະທານສະພາແຫ່ງຊາດ, ບັນດາສະຫາຍການນຳອັນຫຼັກແຫຼ່ງຕ່າງໆຂອງພັກຄອມມູນິດຫວຽດນາມ ແລ້ວກະພະຍາຍາມຍາດເອົາບັນດາໝາກຜົນທີ່ດີທີ່ສຸດຈາກການພົວພັນຮ່ວມມື ກໍຄືການຕ້ອນຮັບຂອງບັນດາສະຫາຍ, ສະຫາຍເລຂາທິການໃຫຍ່, ສະຫາຍນາຍົກລັດຖະມົນຕີ, ສະຫາຍປະທານສະພາແຫ່ງຊາດ ແລະ ບັນດາສະຫາຍກົມການເມືອງ, ບັນດາສະຫາຍໃນຄະນະເລຂາທິການ ແລະ ບັນດາສະຫາຍໃນຄະນະບໍລິຫານງານສູນກາງພັກ, ກຳມະການສູນກາງພັກ ກໍໄດ້ມີການຕ້ອນຮັບອັນອົບອຸ່ນ ມີຕໍ່ພວກຂ້າພະເຈົ້າທີ່ເຕັມໄປດ້ວຍນ້ຳໃຈທ່ານອ້າຍນ້ອງ, ສະຫາຍອ້າຍນ້ອງ ທີ່ເຮັດໃຫ້ພວກຂ້າພະເຈົ້າມີຄວາມຊາບຊຶ້ງໃຈເປັນຢ່າງຍິ່ງ. ອີກເທື່ອໜຶ່ງ, ພວກຂ້າພະເຈົ້າຂໍໝັ້ນສັນຍາວ່າຈະສືບຕໍ່ປະສານສົມທົບຢ່າງໃກ້ຊິດກັບພັກປະຊາຊົນປະຕິວັດລາວ, ຈັດຕັ້ງປະຕິບັດຂໍ້ຕົກລົງລະດັບສູງຢ່າງມີປະສິດທິພາບ, ປະສິດທິຜົນ, ເພີ່ມທະວີການແລກປ່ຽນທິດສະດີ ແລະ ບົດຮຽນປະສົບການໃນການນຳພາ, ການຄຸ້ມຄອງ, ສົ່ງເສີມການຮ່ວມມືໃນທຸກຂົງເຂດ, ປະກອບສ່ວນຕົວຈິງເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ປະສົບຜົນສຳເລັດ ເພື່ອນຳເອົາຜົນປະໂຫຍດໃຫ້ແກ່ປະຊາຊົນທັງສອງຊາດຂອງພວກເຮົາ ເພື່ອສັນຕິພາບ ແລະ ສະຖຽນລະພາບການພັດທະນາຂອງພາກພື້ນ. ຂໍຂອບໃຈບັນດາສະຫາຍ.